ມາທຸກຄົນ ດຽວມື້ນີ້ເຮົາຊິມາຫາສອງພໍ່ແມ່ຂີ້ຄ້ານຫັ້ນ ວ່າເຂົາຢູ່ເຮືອນບໍ່ ຄັນເຂົາຢູ່ເຮືອນແລ້ວ ຂ້ອຍວ່າຊິມາຈ້າງເຂົາໄປເຮັດຫຍ້າສວນອ້ອມເຮືອນໃຫ້ຂ້ອຍແດ່ ໃຫ້ເຂົາຈັກເລັກຈັກໜ້ອຍ ກໍບໍ່ມີຫຼາຍດອກ ໃຫ້ເຂົາເຮັດໜ້ອຍໆໜຶ່ງດອກ ຂ້ອຍກໍບໍ່ມີເວລາໄປຖ່າຍຄລິບຫັ້ນນະ ຊິມາຈ້າງເຂົາ ເບິ່ງເຂົາຊິຢູ່ເຮືອນບໍ່ ຄືຊິຢູ່ເນາະ ຂຶ້ນໄປເບິ່ງກ່ອນ ຢູ່ເຮືອນ ເບິ່ງເປີດປະຕູຢູ່ ໜ້າຈະຢູ່ເຮືອນ ໂອ້ ມີໝາອີກເດ້ເວີຍ ຢູ່ເຮືອນຢູ່ຕິ ຢູ່ເຮືອນບໍ່? ບໍ່ ຍັງບໍ່ທັນຕື່ນ ຈັກໂມງແລ້ວນີ້? 9 ໂມງ 10 ໂມງ ຕື່ນແມ່ ເລີກຕື່ນຊ້າແທ້ ບໍ່ ໂອ້ຍ ເຮັດວຽກໃຫ້ເມຍ ຮະ? ເຮັດວຽກໃຫ້ເມຍກ່ອນ ໂອ້ຍ ຈັກໂມງແລ້ວຍັງເຮັດວຽກໃຫ້ເມຍຢູ່? 6 ໂມງບໍ່? ໂອ້ຍ ໄດ້ຈັກເທື່ອນີ້? ໂອ້ຍ ສອງເທື່ອແລ້ວ ໂອ້ ຕາຍແລ້ວ 9 ໂມງ 10 ໂມງຍັງບໍ່ທັນຕື່ນ ເຮັດວຽກໃຫ້ເມຍຢູ່ ໂອ້ ຕາຍສຸເຈົ້າເອີຍ ກະໂພດໂພ ລຸກກ່ອນແມ່ ລົມກ່ອນແມ່ ຢ່າວ່ານຸ່ງໂສ້ງຢູ່ຕິ? ບໍ່ ໂອ້ ນຸ່ງຢູ່ເນາະ ໂອ້ ຄິດວ່າຫາກັນແລ້ວ ເຊົ້າ ພາລະກິດຢ່າເດ້ ບໍ່ໄດ້ເດ້ ເອົາເມຍກໍບໍ່ທັນລຸກ ເມື່ອຍບໍ່ ຜົວຈັດໜັກແຮງວະ ແມ່ນເມຍກໍໄດ້ນະ ໂອ້ຍ ຄືບໍ່ໄດ້ໄປວຽກວ່າມື້ນີ້? ເຈົ້າວ່າບໍ່ໄດ້ໄປນະ ຝົນຕົກຢູ່ ນອນເຮັດວຽກໃຫ້ເມຍກ່ອນ ຄານຳສາວເຖົ້າເອີຍ ທຸກຄົນເອີຍ ວ່າຊິມານັ້ນ ວ່າຊິ ຄັນວ່າບໍ່ໄດ້ໄປກໍເລີຍນະ ບໍ່ໄດ້ໄປໄຮ່ຕິ? ບໍ່ ຝົນຕົກເດ້ ເນາະ ເວົ້າຄືເນາະ ເວົ້າຄືວ່າຝົນຕົກແລ້ວຊິໄປເນາະ ຝົນບໍ່ຕົກກໍບໍ່ໄປແມ່ນວ່າ ມີແຕ່ເມຍໄປຄືເກົ່າຫັ້ນແຫຼະ ເບິ່ງແລ້ວ ເມຍໄປແລ້ວ ເຂົາເຮົາຢູ່ນຳເວນກ່ອນ ເຮັດວຽກໃຫ້ເມຍແລ້ວເມື່ອຍບໍ່? ຄານຳສາວເຖົ້າເອີຍ ວ່າຊິມາຫາຢູ່ໂຕໄປທາງຍາສວນເຮີ ຢູ່ເຮືອນເຮີ ເງິນຈັກເລັກຈັກນ້ອຍ ໂອ້ ໄປບໍ່ໄດ້ ຫັ້ນຄ້ານໂພດ ເມຍໄດ້ຊັ້ນໄປໄດ້ຢູ່ບໍ່? ຈັ່ງວ່າເມຍໄປໄດ້ຢູ່ ທາງໜ້ອຍດຽວໜຶ່ງນະ ຊ່ວຍເມຍເຮັດດອກ ບໍ່ ທາງອ້ອມໜ້າເຮືອນໜ້ອຍດຽວໜຶ່ງ ປະມານຊົ່ວໂມງໜຶ່ງກໍແລ້ວດອກ ເມຍໄປບໍ່? ບໍ່ໄປຫວາ? ໄປກໍເນາະ ເຮົາຈະບໍ່ໄປຫັ້ນຍອມ ຄ້ານ ຢາກໃຫ້ໄປທັງສອງຄົນແຫຼະ ບໍ່ ເຮົາບໍ່ໄປເລີຍ ຄ້ານນະ ຈົບບັນຫາ ບໍ່ ລູກກິນເຂົ້າແລ້ວຕິ? ຍັງບໍ່ທັນກິນນະ ຍັງບໍ່ທັນກິນເຂົ້າອີກ ໂອ້ ຕື່ນມາເຮັດວຽກ ເຮັດໜ້າທີ່ຜົວແລ້ວ ຍັງບໍ່ທັນໄດ້ກິນເຂົ້າຢູ່ທຸກຄົນເອີຍ ສົມຄວນຢູ່ອົງນີ້ນີ້ ຍອມແລ້ວ ຂີ້ຄ້ານອັນດັບໜຶ່ງຂອງບ້ານທຸກຄົນເອີຍ ຂອງແທ້ ຍອມເລີຍອັນນີ້ ແຕ່ວ່າບໍ່ຄ້ານເຮັດວຽກບ້ານການເຮືອນໃຫ້ເມຍຢູ່ໄດ໋ລະ ຍັງໄດ້ປົກກະຕິຢູ່ ໂອ້ ຍອມ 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 ຈັກໜ້ອຍລົງໄປ ຄັນວ່າໄປອັນນັ້ນເດີ ລົງໄປທາງຫຍ້າເຮືອນຫັ້ນແຫຼະ ເມຍໄປກໍໄປ ເມຍບໍ່ໄປ ເຮົາຄ້ານພຸ້ນນະ ເຮົາຍົກພາບໍ່ໄດ້ນະ ໂອ້ ຈົບເລີຍຄົນ ຄຳນີ້ ຄຳດຽວໜຶ່ງທຸກຄົນເອີຍ ຄຳດຽວຄືຂີ້ຄ້ານແລ້ວຈົບນີ້ ບັນຫາໃຫຍ່ນະ ໂອ້ ຕາຍ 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 ທຸກຄົນ ພໍດີວ່າຊິມາຫາເຂົາໄປທາງຫຍ້າສວນຢູ່ເຮືອນ ແມ່ນຫຍ້າສວນອ້ອມເຮືອນ ກໍຄືເອົາຫັ້ນແຫຼະ ລາວບໍ່ໄປ ໃຫ້ເມຍລາວໄປ ໂອ້ຍ ຈົບບັນຫານີ້ ກໍມີເທົ່ານີ້ແຫຼະ ດຽວຈັກໜ້ອຍຊວນເຂົາ ໃຫ້ລາວ ເມຍລາວລົງໄປທາງໃຫ້ໜ້ອຍໜຶ່ງຢູ່ໜ້າເຮືອນນັ້ນແຫຼະ ນີ້ແຫຼະ.